ເພິ່ນຕິດລາຄາໃຫ້ເບິດເລີຍທຸກຄົນ. ໂອ້ ແລ້ວກໍຄົນຫຼາຍເນາະ ຄົນຫຼາຍອີ່ຫຼີ. ອັນນີ້ປະເທດໄທເດີ ປະເທດໄທເດີ. ເພິ່ນກໍຕິດປ້າຍໄວ້ແລ້ວນີ້. ມີທຸກຮ້ານເນາະ. ດຽວ ສະບາຍດີ ສະຫວັດດີຄ່ະ FC ນ້ອງມິມີເດີຈ້າ. ນ້ອງຂວັນເດີ. ມື້ນີ້ກໍຢູ່ທີ່ເຍົາວະລາດເດີທຸກຄົນ ກໍເປັນຄັ້ງແລກເນາະທີ່ໄດ້ມາຍ່າງເຍົາວະລາດໃນມື້ນີ້ເນາະ. ແລ້ວນ້ອງມີສົງໄສທຸກຄົນວ່າເພິ່ນຕິດລາຄາທຸກຮ້ານເລີຍເນາະ. ສົງໄສວ່າເພິ່ນຕິດລາຄາ. ແມ່ນ ຕິດປ້າຍລາຄາທຸກຮ້ານ. ຝຣັ່ງຕ່າງຊາດກໍຫຼາຍ. ແມ່ນ. ເອົ້າ ມັນມີຕົວຈັ່ງຊັ້ນ. ຈຸດປະສົງເພິ່ນເປັນ ມັນເຫັນທຸກຮ້ານເລີຍ ມັນຄືອີ່ຫຍັງ? ບ້ານເຮົາເພິ່ນບໍ່ໄດ້ຕິດບໍ? ແມ່ນ. ບ້ານເຮົາບໍ່ໄດ້ຕິດ. ຕະຫຼາດບ້ານເຮົາບໍ່ໄດ້ຕິດ. ບໍ່ ບ້ານເຮົາບໍ່ຕິດ. ຢາກຊື້ກໍຕ້ອງຖາມລາຄາ. ຕ້ອງຖາມ ຄັນຖາມແລ້ວບໍ່ຊື້ກໍຖືກດ່າ. ອັນນີ້ເພິ່ນຕິດເບິດ ອັນນີ້ເນາະ ໃຫ້ຮູ້ໃຫ້ເຫັນເບິດ. ຕິດເບິດ. ອຳນວຍຄວາມສະດວກໃຫ້ຄົນທີ່ມາຊື້ຂອງ. ອໍ ແບບນີ້ເອງເນາະ. ເວົ້າງ່າຍໆກໍເພື່ອເປັນການຕັດສິນໃຈຂອງນັກທ່ອງທ່ຽວ ແລ້ວກໍເປັນການຕັດສິນໃຈຂອງຜູ້ຊື້ວ່າລາຄານີ້ຄົນຊື້ໄດ້ໄໝ? ແມ່ນໆ ເພາະວ່າເຮົາເຫັນເບິດເລີຍເນາະ. ເຫັນເບິດເລີຍ ຮູ້ຈັກເບິດເລີຍ. ແມ່ນ. ແລະອີກຢ່າງປະເທດໄທນະຄັບ ໜ້າຈະມີກົດໝາຍບັງຄັບ. ອໍ ຖ້າບໍ່ຕິດປ້າຍ ບໍ່ໃຫ້ເອົາປຽບ ບໍ່ໃຫ້ເອົາປຽບກັນເນາະ. ບໍ່ໃຫ້ເອົາປຽບນັກທ່ອງທ່ຽວ. ແມ່ນ ໆ ບໍ່ໃຫ້ເອົາປຽບນັກທ່ອງທ່ຽວ. ຈັ່ງຊີ້ແຫຼະ ໃຜມາກໍຕິດໃຈປະເທດໄທ. ເນາະ ແມ່ນໆໆ ບໍ່ເອົາປຽບ. ເຫັນບໍ່ນີ້ ນັກທ່ອງທ່ຽວເຕັມເລີຍເນາະ ເພາະວ່າເພິ່ນແບບຊັດເຈນນະ. ຊັດເຈນ. ແມ່ນ. ມີປ້າຍບອກທຸກຮ້ານເລີຍ. ໄປເບິ່ງນຳກັນທຸກຄົນ. ດຽວເຮົາໄປເບິ່ງໄປຊົມກັນເລີຍ. ໄປຊົມວ່າສ່ຳໃດ. ນີ້ ຮ້ານນີ້ກໍຊັດເຈນເລີຍທຸກຄົນ. ມີ 60 ບາດ 50 ບາດ ມີຫຼາຍລາຄາເນາະ. ມີທຸກຮ້ານເລີຍ ເນາະ ມີຫຼາຍລາຄາ. ນີ້ 10 ບາດ. ນ້ຳເປົ່າກໍມີຈ້າ 10 ບາດຈ້າ. ມີຫຼາຍ ເພິ່ນຕິດລາຄາໃຫ້ເບິດເລີຍທຸກຄົນ. ໂອ້ ແລ້ວກໍຄົນຫຼາຍເນາະ ຄົນຫຼາຍອີ່ຫຼີ. ອັນນີ້ປະເທດໄທເດີ ປະເທດໄທເດີ. ເພິ່ນກໍຕິດປ້າຍໄວ້ແລ້ວນີ້. ມີທຸກຮ້ານເນາະ. ໄປຈົນຊິບໍ່ໄດ້ ຄົນຫຼາຍ. ໂອ້ຍ ແມ່ນ ຕິດທຸກຮ້ານເລີຍ. ແມ່ນບໍ່? ເພິ່ນຊິປັບບໍ່? ບໍ່ມີລາຄາເລີຍ. ຕ້ອງ ກໍຊິໄດ້ເວົ້າຖືກເວົ້າແຮງ ເພິ່ນຊິເວົ້າເອົາໂລດແລ້ວ. ແມ່ນ ເພິ່ນຊິເວົ້າເອົາເລີຍຄືທຸກຄົນ. ບ້ານເຮົານັ້ນ ເພິ່ນບໍ່ໄດ້ຕິດລາຄາໃຫ້ເຮົາເຫັນ. ອັນນີ້ຕິດທຸກຮ້ານ ມີທຸກແບບທຸກຮ້ານເລີຍ. ອັນນີ້ເພິ່ນ ເອົາເຫັນເບິດເນາະ. ແມ່ນໆ. ຢູ່ທາງບ້ານເຮົານີ້ ຢາກຊື້ຫຍັງຕ້ອງຖາມ ຖາມກ່ອນລາຄາ. ກຸ້ງບໍ່? ກຸ້ງມັງກອນ. ວ້າວ ຄືແພງແທ້. ໂຕລະພັນ. ສຳລັບເຮົາກໍແພງ. ແມ່ນ ແມ່ນ. ມີແຕ່ຝຣັ່ງຕ່າງຊາດເນາະ ເຂົ້າໄປນີ້. ປ້າ ຫິວເຂົ້າກິນຕົວະ. ມີຫຼາຍ ມີທຸກຢ່າງ. ເບິດແລ້ວຕົວະນີ້. ເຮົາຕ້ອງໄປທາງໃດ? ມີແຕ່ຝຣັ່ງເນາະ. ອັນນີ້ຫຼາຍອີ່ຫຼີ. ແມ່ນໆໆ. ປ້າ ຄົນໄທນີ້ບໍ່ຄ່ອຍເຫັນຫຼາຍເນາະ ສ່ວນຫຼາຍມີແຕ່ຕ່າງຊາດ ຝຣັ່ງຕ່າງຊາດເລີຍນີ້. ຄົນໄທ ນີ້ ປ້າ ມີແຕ່ຕ່າງຊາດ ມີແຕ່ຕ່າງຊາດຫຼາຍອີ່ຫຼີ. ນ້ອງຂວັນງຶດ ສົງໄສບໍ່ ເມືອງນີ້ການຕິດປ້າຍມີຜົນດີແນວໃດ? ມີຜົນດີໜຶ່ງກໍຄື ນີ້ ຄືແບບຊັດເຈນຫັ້ນນະ. ບໍ່ໄດ້ຕົວະລູກຄ້າເນາະ. ລົບເພິ່ນ. ແມ່ນ. ດຽວ ຖ້າບ້ານເຮົາຝຣັ່ງຕ່າງຊາດໄປທ່ຽວຫຼາຍໆແບບນີ້. ອັນນີ້ເວົ້າ ວ່າເຮົາຊິຄວນເອົາເປັນແບບຢ່າງບໍ່? ແມ່ນ. ເນາະ ຢາກເອົາໄປເປັນແບບຢ່າງເນາະທຸກຄົນ. ເພາະວ່າ ບໍ່ຢາກເນາະ ບໍ່ຢາກໃຫ້ເພິ່ນແບບ ເວົ້າງ່າຍໆກໍຄືໂກງນະ. ເອົາງ່າຍໆຄື ເອົາ ເຮັດຫຍັງໂກງ? ເອົາ ເອົາ ເວົ້າ ໂກງລາຄາເດ້. ແມ່ນ ເພິ່ນຕິດປ້າຍໄວ້ ບໍ່ຊັດເຈນຕໍ່ລູກຄ້າ. ບາງທີຄົນໜຶ່ງ ບໍ່ຊັດເຈນຕໍ່ ເວົ້າເອົາເລີຍຫັ້ນນະ ແບບເວົ້າເອົາ. ຝຣັ່ງກໍຊິເວົ້າແພງ. ແມ່ນ. ແມ່ນ. ອໍ ຈັ່ງຊັ້ນເນາະ. ແມ່ນ. ຢາກໃຫ້ເອົາໄປເຮັດໃຫ້ເປັນແບບ ຢ່າງ ຢາກໃຫ້ເອົາໄປເຮັດເປັນແບບຢ່າງ. ບ້ານເຮົາເຮັດໄດ້ຄືຊິ ໂອ້ ດີເລີຍ. ດີເນາະ ຖ້າເປັນແບບຢ່າງຄືຄົນໄທເນາະ. ແມ່ນ ນັກທ່ອງທ່ຽວຄົງຊິໄປທ່ຽວຫຼາຍ. ນັກທ່ອງທ່ຽວເນາະ ພີ່ໆຄົນໄທກໍຫຼາຍຄົນຢາກໄປ ທ່ຽວ. ແມ່ນ ຢາກໄປໄທ ໄປທ່ຽວ ຖະໜົນຫົນທາງສະດວກສະບາຍ. ແມ່ນ. ເພິ່ນຄືຊິໄປທ່ຽວກັນຫຼາຍ ແຕ່ກໍສຳຄັນນະຄັບ ບ້ານເຮົາບໍ່ເອົາປຽບນັກທ່ອງທ່ຽວ. ແມ່ນ. ບໍ່ເອົາປຽບ ຄືວ່າ ບໍ່ຢາກໃຫ້ເອົາປຽບ. ເອົາແບບໄທເລີຍເນາະ. ເອົາໄທໄປເປັນແບບຢ່າງເນາະ. ເອົາ ຈາກບ້ານເພິ່ນເນາະ. ເອົາປະເທດໄທເປັນແບບຢ່າງ ທຸກຢ່າງກໍຄືປະເທດໄທນີ້ເຮັດໃຫ້ເຮົາເປັນ ເຮັດເປັນຕົວຢ່າງ ເປັນຕົວຢ່າງ ໃຫ້ຂອງປະເທດອື່ນໆ ກໍວ່າໄດ້ເນາະ. ເຮີ້ຍ ເວົ້ານີ້ເນາະ ບາງທີມະນຸດຖ້ຳເພິ່ນບໍ່ເຂົ້າໃຈເດ້. ເອົາ ເຈົ້າຕ້ອງຍອມຮັບຄວາມຈິງໃຫ້ໄດ້ເດ້ ມະນຸດຖ້ຳ ເພາະວ່າປະເທດເຂົາຈະເລີນກວ່າປະເທດເຮົາຢູ່ແລ້ວ. ອີກຢ່າງປະຊາກອນເຂົາກໍຫຼາຍ. ແມ່ນ. ມີແຕ່ສິ່ງດີໆເນາະ. ແມ່ນ. ສິ່ງດີໆທີ່ເຮົາສະເໜີ ເຮົາກໍຄວນເອົາໄປເປັນແບບຢ່າງເນາະ. ຄືຢາກໃຫ້ເອົາໄປປັບປຸງ ເອົາໄປນຳໃຊ້ເນາະ. ນຳໃຊ້ ເອົາໄປ. ຖ້າເຮົາໂກງເພິ່ນເທື່ອໜຶ່ງ ເທື່ອໜ້າເພິ່ນຊິຢາກໄປບໍ່? ບໍ່ຢາກໄປ. ບໍ່ຢາກໄປແລ້ວເນາະ. ກໍຄືເຮົາຊື້ຂອງນີ້ແຫຼະ. ເປັນນ້ອງຂວັນເຄີຍໄປທ່ຽວແລ້ວ ເປັນການໂກງນີ້ ຢາກໄປບໍ່ເທື່ອໜ້າ? ບໍ່ ກໍບໍ່ຢາກໄປແລ້ວເນາະ. ບໍ່ຢາກໄປ. ເອົາ ສົມມຸດເຮົາໄປຊື້ຮ້ານນີ້ພັດ ມັນໂກງເຮົາເນາະ. ພໍເຮົາມາເຫັນ ພໍເຮົາມາເຫັນແລ້ວເຮົາກໍ ອີກຮ້ານໜຶ່ງວ່າ ເອົາ ລາຄາມັນກໍຄືແຕກຕ່າງກັນຫຼາຍຫັ້ນນະ ກໍສະແດງວ່າເຂົາເວົ້າເອົາ. ເຮົາກໍບໍ່ຢາກຊື້ຕໍ່. ແຕ່ວ່າທາງນີ້ ພີ່ໆ ເອັຟຊີ ນະຄັບ ນ້ອງຂວັນນີ້ກໍໄດ້ມາເປີດປະສົບການໃໝ່. ແມ່ນ. ແມ່ນ. ຖະໜົນຄົນເດີນເຍົາວະລາດ. ແມ່ນ ທຸກຄົນ ກໍເປັນຄັ້ງແລກເນາະ. ເປັນແບບຕິດປ້າຍລາຄາຊັດເຈນເນາະ. ແມ່ນ ແມ່ນ. ໜ້າຊື່ນຊົມຄົນໄທເນາະ. ແມ່ນ. ຂໍຊື່ນຊົມເລີຍວ່າສຸດຍອດອີ່ຫຼີ. ສຸດຍອດເນາະ. ແມ່ນ. ສຳລັບຄລິບວິດີໂອນີ້ກໍຊິຈົບພຽງເທົ່ານີ້ເດີທຸກຄົນ. ສຳລັບຄລິບວິດີໂອນີ້ ເຈີກັນຄລິບໜ້າ ຝາກເປັນກຳລັງໃຈໃຫ້ພວກເຮົາແດ່ເດີ. ສະຫວັດດີຄ່ະ. ສະບາຍດີ.